ໂອກາດດີມາຮອດແລ້ວ ສຳລັບຊາວໜຸ່ມໄວກາງຄົນ ຜູ້ທີ່ມັກຮັກໃນອາຊີບປູກຝັງລ້ຽງສັດ, ພາຍຫຼັງໂຄງການທັກສະສີມືທີ່ເປັນບຸລິມະສິດເພື່ອການຈະເລີນເຕີບໂຕຂອງລາວ ຫຼື ລາວ PSG ໄດ້ສະໜອງທຶນໃຫ້ແກ່ວິທະຍາໄລເຕັກນິກກະສິກຳດົງຄຳຊ້າງ ເປີດຮັບການຝຶກອົບຮົມໄລຍະ 3 ເດືອນ, ເຊິ່ງມີສາຂາຮຽນຢູ່ຫົກສາຂາ ຈາກສອງພາກວິຊາຄື ພາກວິຊາປູກຝັງ, ພາກວິຊາລ້ຽງສັດ ແລະ ຜູ້ຊ່ວຍສັດຕະວະແພດ. ພິເສດ, ຜູ້ທີ່ມາຮຽນແມ່ນຈະໄດ້ຮັບເບ້ຍລ້ຽງຈາກໂຄງການລາວ PSG 1,200,000 ກີບຕໍ່ເດືອນ, ຄ່າເດີນທາງໄປກັບ 600,000 ກີບຕໍ່ຄົນຕໍ່ຊຸດ, ຊຸດປະຕິບັດໜຶ່ງຊຸດ ແລະ ມີປະກັນໄພໃນໄລຍະທີ່ເປັນນັກສຶກສາ. ທ່ານ ສົມສີ ໄຊຍະລາດ ຫົວໜ້າພະແນກວິຊາການ ວິທະຍາໄລເຕັກນິກກະສິກຳດົງຄຳຊ້າງ ໃຫ້ສຳພາດຕໍ່ນັກຂ່າວໜັງສືພິມປະເທດລາວວ່າ, ພາຍໃຕ້ໂຄງການສະໜອງທຶນຈາກໂຄງການທັກສະສີມືທີ່ເປັນບຸລິມະສິດເພື່ອການຈະເລີນເຕີບໂຕຂອງລາວ ຫຼື ລາວ PSG ວິທະຍາໄລເຕັກນິກກະສິກຳດົງຄຳຊ້າງ ໄດ້ເລີ່ມຈັດຕັ້ງປະຕິບັດໂຄງການດັ່ງກ່າວ ແຕ່ສົກຮຽນປີ 2023 ຫາ 2024 ເປັນຕົ້ນມາ, ເຊິ່ງປະກອບມີຫົກສາຂາຫຼັກຈາກສອງພາກວິຊາຄື ພາກວິຊາປູກຝັງ ມີຝຶກອົບຮົມການປູກເຫັດ, ຝຶກອົບຮົມປູກໄມ້ໃຫ້ໝາກ ແລະ ຝຶກອົບຮົມການປູກພືດຜັກໃນເຮືອນຮົ່ມ. ພາກວິຊາລ້ຽງສັດ ແລະ ຜູ້ຊ່ວຍສັດຕະວະແພດ ມີຄື ຝຶກອົບຮົມການລ້ຽງສັດປີກ, ຝຶກອົບຮົມການລ້ຽງໝູ ແລະ ຊຸດຝຶກອົບຮົມການລ້ຽງສັດນ້ຳ, ເຊິ່ງໄດ້ເປີດຮັບສະໝັກແຕ່ວັນທີ 28 ພຶດສະພາ ແລະ ຈະໄດ້ປິດຮັບສະໝັກໃນວັນທີ 13 ມິຖຸນາ 2025 ນີ້. ໃນນັ້ນຈະໄດ້ຮັບສະໝັກ 90 ຄົນ ແລະ ຈະເປີດສອນເລີ່ມແຕ່ວັນທີ 16 ມິຖຸນາ 2025 ຫາ 29 ສິງຫາ 2025. ຄືວິທະຍາໄລເຕັກນິກກະສິກຳດົງຄຳຊ້າງນີ້ໄດ້ຈັດຕັ້ງປະຕິບັດໂຄງການນີ້ມາເປັນເວລາ 2 ປີແລ້ວເນາະ. ຄືປີກາຍນີ້ເຮົາກໍໄດ້ຈັດຕັ້ງປະຕິບັດຢູ່ໃນຫົກສາຂາວິຊາຊີບ ກໍຄືກະສິກຳໄລຍະ 3 ເດືອນ ຄືເຮົາຈັດໃສ່ໄລຍະພັກແລ້ງເນາະ. ຄືມີສາຂາ ຫົກສາຂາອາຊີບ ມັນປະກອບມີອັນໃດແດ່ເນາະ ກໍຄືມີປູກຝັງຢູ່ສາມສາຂາທີ່ເຮົາຈັດຕັ້ງປະຕິບັດ ຄືປູກເຫັດເນາະ ແລ້ວກະປູກພືດໃນເຮືອນຮົ່ມ ແລ້ວກະປູກໄມ້ໃຫ້ໝາກ. ປູກໄມ້ໃຫ້ໝາກນີ້ ສ່ວນໃຫຍ່ມັນຈະເນັ້ນເລື່ອງການຂະຫຍາຍພັນເປັນຫຼັກ. ການຂະຫຍາຍພັນ ຄືວ່າເຕັກນິກໃນການຂະຫຍາຍພັນປູກໄມ້ໃຫ້ໝາກ ມັນຈະກວມທັງເຕັກນິກໃນການກ້າແກ່ນ ແລ້ວກະເຕັກນິກໃນການທາບກິ່ງ ທາບງ່າຫັ້ນເນາະ. ບາດນີ້ຄືສາຂາລ້ຽງສັດເນາະ ເລື່ອງຂອງລ້ຽງສັດແມ່ນມັນຈະປະກອບມີຢູ່ສາມສາຂາຄືກັນເນາະ. ອັນທີ່ເຮົາເນັ້ນຫຼັກໆ ທີ່ວ່າມີຄວາມສົນໃຈຂອງສັງຄົມຫຼາຍແມ່ນຄືມີລ້ຽງສັດປີກ, ລ້ຽງສັດນ້ຳ ແລ້ວກະລ້ຽງໝູພື້ນເມືອງ. ຄືສາຂາລ້ຽງສັດປີກ, ລ້ຽງສັດນ້ຳ ແລະ ລ້ຽງໝູພື້ນເມືອງນີ້ຄ່ອນຂ້າງເປັນສາຂາບຸລິມະສິດທີ່ນັກສຶກສາມີຄວາມສົນໃຈຫຼາຍ. ຄືປີກາຍນີ້ເຮົາຕ້ອງການນັກສຶກສາທັງໝົດເນາະ ທັງປູກຝັງ, ລ້ຽງສັດໃນຫົກສາຂາຫັ້ນແມ່ນ 70 ຄົນ, ແຕ່ນັກສຶກສາມາສຳພາດຮຽນຕົວຈິງ ເຂົ້າຮຽນຕົວຈິງຫັ້ນແມ່ນມີຢູ່ 66 ຄົນນະ ແລະ ກໍຖືວ່າບັນລຸເປົ້າໝາຍສົມຄວນເນາະ. ຄືປີນີ້ເຮົາມີຄວາມຕ້ອງການຫຼາຍນະ ຕາມແຜນເບື້ອງຕົ້ນແມ່ນ 90 ແຕ່ວ່ານັບແຕ່ປະກາດມາໄດ້ 2 ອາທິດນີ້ແລ້ວ ແລະ ນັກສຶກສາມາສັງລວມເມື່ອວານນີ້ ນັກສຶກສາຍັງມີພຽງແຕ່ 32 ຄົນ. ແຕ່ວ່າມື້ນີ້ກໍມາຍື່ນເອກະສານເພີ່ມເຕີມອີກ ຄາດວ່າແຕ່ນີ້ຫາວັນທີ 13 ເດືອນ 6 ນີ້ ຍັງຈະມີນັກສຶກສາມາເພີ່ມເຕີມອີກເນາະ ເພາະວ່າອີງໃສ່ການສອບຖາມຂອງສັງຄົມ ຫຼືວ່າການໂທລະສັບເຂົ້າມາສອບຖາມຂໍ້ມູນຕ່າງໆນີ້ ຖືວ່າມີຄວາມຫຼາກຫຼາຍ ແລະ ມີຄວາມຄຶກຄື້ນກວ່າປີຜ່ານມາ. ປີນີ້ຖືວ່າມີຄວາມສົນໃຈຈາກສັງຄົມຫຼາຍ. ສຳລັບຜູ້ທີ່ເຂົ້າມາຝຶກອົບຮົມ ແມ່ນຈະໄດ້ຮັບປະໂຫຍດຈາກໂຄງການລາວ PSG ຢ່າງຫຼວງຫຼາຍ, ໂດຍສະເພາະແມ່ນໄດ້ຮັບການຝຶກອົບຮົມທັກສະວິຊາຊີບຕາມສາຂາທີ່ຕົນໄດ້ສະໝັກ. ພິເສດ, ປັດຈຸບັນໂຄງການລາວ PSG ຍັງໃຫ້ທຶນການສຶກສາໄລຍະຍາວ ສຳລັບນັກສຶກສາທີ່ຮຽນລະດັບຊັ້ນກາງ ຫຼື ມີໄລຍະຮຽນບໍ່ເກີນ 2 ປີ, ໂດຍອີງໃສ່ໄລຍະໂຄງການດັ່ງກ່າວ ແມ່ນຈະສິ້ນສຸດໃນທ້າຍປີ 2026 ນີ້.